ວັນທີ 27 ມີນາ 2026 ຜ່ານມານີ້ ຢູ່ທີ່ຫ້ອງປະຊຸມໂຮງໝໍແຂວງຫົວພັນ ໄດ້ເປີດກອງປະຊຸມສັນຈອນຄັ້ງທີ 4 ຂອງສະມາຄົມແພດໄຂຫຼັງລາວ ແລະ ງານສະເຫຼີມສະຫຼອງວັນໄຂຫຼັງໂລກ 2026 ພາຍໃຕ້ການເປັນປະທານຮ່ວມຂອງທ່ານ ດຣ. ຈັນມາລີ ແກ້ວມະນີ ປະທານສະມາຄົມແພດໄຂຫຼັງ, ທ່ານນາງ ຄຳໂພໄຊ ແກ້ວມີໄຊ ຮອງຫົວໜ້າພະແນກສາທາແຂວງ, ທ່ານ ດຣ. ປອມ ຫອມສິງຮັກ ອຳນວຍການໂຮງໝໍແຂວງ, ມີພະນັກງານແພດໝໍໂຮງໝໍແຂວງ ແລະ ໂຮງໝໍເຊ 25 ເຂົ້າຮ່ວມທັງໝົດ 60 ກວ່າຄົນ. ຈຸດປະສົງຂອງກອງປະຊຸມຄັ້ງນີ້ກໍເພື່ອຍົກລະດັບການບໍລິການດ້ານໄຂຫຼັງໃຫ້ມີຄວາມພັດທະນາຂຶ້ນເທື່ອລະກ້າວ ແລະ ເຫັນຄວາມຈຳເປັນຂອງການຍົກລະດັບການບໍລິການດ້ານໄຂຫຼັງໃຫ້ຄ່ອຍໆພັດທະນາຂຶ້ນເປັນຂັ້ນເປັນຕອນ, ໂດຍຜ່ານການສະໜັບສະໜູນດ້ານວິຊາການຈາກສະມາຄົມແພດໄຂຫຼັງລາວ ແລະ ການປະສານງານຈາກພາກສ່ວນທີ່ກ່ຽວຂ້ອງ, ຍ້ອນວ່າພະຍາດໄຂຫຼັງກຳລັງເປັນພະຍາດທີ່ພົບເຫັນຫຼາຍທັງລະດັບໂລກ ແລະ ຢູ່ພາຍໃນປະເທດຂອງພວກເຮົາ. ພະຍາດໄຂຫຼັງຊຳເຮື້ອໃນໄລຍະທຳອິດບໍ່ມີອາການຊັດເຈນ, ຖ້າຂາດການກວດຄັດກອງ ແລະ ກວດພົບເຫັນໄວ, ຄົນເຈັບຈຳນວນຫຼາຍອາດຈະມາເຖິງໂຮງໝໍໃນໄລຍະທີ່ພະຍາດຮຸນແຮງແລ້ວ. ນອກຈາກນັ້ນ, ພະຍາດໄຂຫຼັງຍັງມີສາເຫດມາຈາກພະຍາດຄວາມດັນເລືອດສູງ, ເບົາຫວານ ແລະ ພະຍາດຫົວໃຈ ແລະ ພຶດຕິກຳສຸຂະພາບຂອງປະຊາຊົນ ສະແດງໃຫ້ເຫັນວ່າ ການແກ້ໄຂບັນຫາພະຍາດໄຂຫຼັງບໍ່ສາມາດເຮັດໄດ້ໂດຍການປິ່ນປົວຢ່າງດຽວ, ແຕ່ຕ້ອງໄດ້ປ້ອງກັນການເຮັດສຸຂະສຶກສາ, ການປ່ຽນແປງພຶດຕິກຳການບໍລິໂພກ, ການຄັດກອງກຸ່ມສ່ຽງ ແລະ ການປິ່ນປົວຢ່າງຕໍ່ເນື່ອງ. ການປ້ອງກັນພະຍາດໄຂຫຼັງ, ການຄຸ້ມຄອງຄົນເຈັບ CKD, ການຈັດການພາວະເລືອດຈາງ, ເຮັດວຽກງານການຟອກເລືອດ, ການດູແລເສັ້ນເລືອດຟອກ ແລະ ດູແລອາການສົ້ນໃນຄົນເຈັບຟອກເລືອດດ້ວຍເຄື່ອງຈັກໄຂຫຼັງທຽມ, ເພື່ອເຮັດໃຫ້ການດູແລຄົນເຈັບໃນແຂວງຫົວພັນດີຂຶ້ນຢ່າງເປັນຮູບປະທຳ.